ສາທາລະນະສຸກສະຫະລັດເຕືອນ ເວລາໜ້າຈໍຂອງເດັກໄວລຸ້ນກາຍເປັນບັນຫາໃຫຍ່ລະດັບຊາດ. ໜ່ວຍງານສາທາລະນະສຸກສະຫະລັດອາເມລິກາ ອອກມາສະແດງຄວາມກັງວົນກ່ຽວກັບເວລາໜ້າຈໍຂອງເດັກນ້ອຍ ແລະ ໄວລຸ້ນ, ໂດຍລະບຸວ່າ ການໃຊ້ໜ້າຈໍຫຼາຍເກີນໄປ, ບໍ່ວ່າຈະເປັນການຫຼິ້ນໂຊຊຽວມີເດຍ, ຫຼິ້ນເກມ ຫຼື ສົ່ງຂໍ້ຄວາມຢ່າງຕໍ່ເນື່ອງ, ອາດສົ່ງຜົນກະທົບຕໍ່ສຸຂະພາບຮ່າງກາຍ ແລະ ຈິດໃຈ, ຈົນກາຍເປັນບັນຫາດ້ານສາທາລະນະສຸກທີ່ຕ້ອງໄດ້ຮັບການຕິດຕາມຢ່າງໃກ້ຊິດ. ລາຍງານລະບຸວ່າ ເດັກນ້ອຍຈຳນວນຫຼາຍເລີ່ມສຳຜັດໜ້າຈໍແຕ່ກ່ອນອາຍຸ 1 ປີ ແລະ ເມື່ອກ້າວເຂົ້າສູ່ໄວລຸ້ນ, ເວລາທີ່ໃຊ້ກັບໜ້າຈໍອາດຫຼາຍກວ່າຊົ່ວໂມງນອນ ຫຼື ເວລາຮຽນຢູ່ໂຮງຮຽນ. ໂດຍສະເລ່ຍແລ້ວ, ປັດຈຸບັນໄວລຸ້ນໃຊ້ໜ້າຈໍຫຼາຍກວ່າ 4 ຊົ່ວໂມງຕໍ່ວັນ ແລະ ເກືອບເຄິ່ງໜຶ່ງຍອມຮັບວ່າບໍ່ສາມາດຄວບຄຸມເວລາການໃຊ້ໂທລະສັບຂອງຕົນເອງໄດ້. ຄຳເຕືອນດັ່ງກ່າວຊີ້ໃຫ້ເຫັນວ່າ ການໃຊ້ໜ້າຈໍຫຼາຍເກີນໄປ ອາດເຊື່ອມໂຍງກັບບັນຫາອາການນອນຫຼັບ, ການຮຽນຕົກຕ່ຳ, ການອອກກຳລັງກາຍໜ້ອຍລົງ ແລະ ການມີປະຕິສຳພັນແບບເຊິ່ງໜ້າຫຼຸດລົງ. ນອກຈາກນີ້ຍັງເຕືອນວ່າ ລະບົບຕ່າງໆເທິງແພລດຟອມອອນລາຍ ເຊັ່ນ ການແຈ້ງເຕືອນ, ອັລກໍຣິທຶມ ຫຼື ການເລື່ອນຟີດແບບບໍ່ມີສິ້ນສຸດ ອາດເຮັດໃຫ້ເດັກນ້ອຍໃຊ້ງານຕໍ່ເນື່ອງຍາວນານຂຶ້ນ. ໃນລາຍງານຍັງມີຂໍ້ແນະນຳກ່ຽວກັບການຈຳກັດເວລາໜ້າຈໍຕາມຊ່ວງອາຍຸດັ່ງນີ້: ເດັກນ້ອຍອາຍຸຕ່ຳກວ່າ 18 ເດືອນ ຄວນຫຼີກລ່ຽງການໃຊ້ໜ້າຈໍ. ເດັກນ້ອຍອາຍຸຕ່ຳກວ່າ 6 ປີ ບໍ່ຄວນໃຊ້ເກີນ 1 ຊົ່ວໂມງຕໍ່ວັນ. ເດັກນ້ອຍ ແລະ ໄວລຸ້ນອາຍຸ 6 ຫາ 18 ປີ ຄວນຈຳກັດໄວ້ປະມານ 2 ຊົ່ວໂມງຕໍ່ວັນ. ລັດຖະມົນຕີວ່າການກະຊວງສະຫະລັດລະບຸວ່າ ບັນຫາບໍ່ໄດ້ຢູ່ທີ່ໂຊຊຽວມີເດຍເທົ່ານັ້ນ, ແຕ່ລວມເຖິງລະບົບນິເວດດິຈິຕອນທັງໝົດ, ທັງສະມາດໂຟນ, ແທັບເລັດ, ເກມ ແລະ ແອັບພລິເຄຊັນຕ່າງໆ, ພ້ອມທັງຮຽກຮ້ອງໃຫ້ຄອບຄົວ, ໂຮງຮຽນ, ບໍລິສັດເຕັກໂນໂລຊີ ແລະ ພາກລັດ ຮ່ວມມືກັນຊອກຫາທາງຫຼຸດຜົນກະທົບຈາກການໃຊ້ໜ້າຈໍໃນເດັກນ້ອຍ ແລະ ໄວລຸ້ນ.